ຊັ້ນນະ ອັນຕອນເດັກນ້ອຍກັບຕອນເອົາຜົວນີ້ ຕອນໃດອັນມີຄວາມສຸກ? ຕອນນີ້ມີຄວາມສຸກກວ່າ. ຕອນນີ້ມີຄວາມສຸກກວ່າ? ໂດຍ. ເປັນໃດຄືວ່າແນວນັ້ນ? ຂ້ອຍເຫັນຄືເຈົ້າເຫງົາຢູ່ຜູ້ດຽວຊະ. ເປັນໄຂ້. ອໍ ແຕ່ເດັກນ້ອຍລະມີທັງນ້ອງມິກ ນ້ອງຕິກ ນ້ອງແຕ. ໂດຍ. ແຕ່ວ່າຕອນນີ້ບັດຢູ່ຜູ້ດຽວມີຄວາມສຸກກວ່າ. ໂດຍ. ມັນຈັ່ງບໍ່ໄດ້ຮ້າຍກັນ ບໍ່ໄດ້ຕີກັນ. ໂອ້ ບໍ່ໄດ້ຮ້າຍກັນ ບໍ່ໄດ້ຕີກັນ. ໂດຍ. ແຕ່ວ່າເຈົ້າຄືໄຫ້ຂຶ້ນຮອດລະຊະ? ອ້າວ ໄຫ້. ຮະ? ນ້ອງໄຫ້ກ່ອນເນາະ. ນ້ອງໄຫ້ລະຂຶ້ນຮອດ ນ້ອງລະໄຫ້ຄືນ. ໂດຍ. ຄົນເຄີຍຢູ່ນຳກັນເນາະ. ໂດຍ. ເຖິງຊິເກາະກັນຕີກັນຕອນຍັງນ້ອຍກໍ ໂດຍ. ມັນເປັນເລື່ອງທຳມະດາ ແຕ່ພໍຫ່າງກັນອີ່ຫຼີລະຂຶ້ນຮອດ. ໂດຍ. ໂດຍ ໂດຍ ໂດຍ. ເລື່ອງທຳມະດາ ມັນກະແນວມັນແຫຼະເນາະ. ແຕ່ວ່າກະໂທຫຼິ້ນນຳກັນຄູ່ຄືນບໍ່? ໂທມາເມື່ອຄືນ ໄປເບິດເນັດມື້ນີ້. ຫາເງິນຊື້ບັດສາກ່ອນວ່າ ຫາເງິນຊື້ບັດສາກ່ອນ. ໂດຍ. ຊິໂທກັບເພິ່ນ. ເບິ່ງ ອ້າຍຊິເອົາເງິນໃຫ້ຊື້ບັດນີ້ ເອົາບໍ່? ເອົາ. ເຈົ້າກໍບໍ່ໄດ້ລູກຄ້າເດ້. ໂອ້ ມີບໍ່ນໍບາດນີ້ ເງິນຊື້ບັດນີ້? ຂອບໃຈເດີ. ມາຊື້ບັດເດີ. ໂອເຄ. ພີ່ນ້ອງເອີຍ ຕາກ້າທີ່ນ້ອງກະຕຸກເພິ່ນອັນລົກ ໜ້າສົງສານນ້ອງເພິ່ນອີ່ຫຼີຊຸມື້ນີ້ ພີ່ນ້ອງເອີຍ ຢູ່ຜູ້ດຽວງອມແງມ ຜົວກໍໄປຫາເງິນຄູ່ມື້ ລາວກໍຢູ່ຜູ້ດຽວ ນ້ອງກໍໄປປາກເຊບາດນີ້ ພີ່ນ້ອງເອີຍ ຈັກຊິເຮັດຈັ່ງໃດແຫຼະ. ມື້ນີ້ໝູ່ລາວກໍໄດ້ ມີແຕ່ຄົນອາຍຸ 3-4 ປີນີ້ແຫຼະ ໝູ່ກໍໄດ້. ນີ້ເດ້ ເດັກນ້ອຍກໍໄດ້. ສຳບາຍດີນ້ອງກະຕຸກ. ເອົາ ນ້ຳເຢັນເຈົ້ານີ້ ກິນເປັນບໍ່ແບບນີ້? ກິນເປັນ. ອໍ ແລ້ວມາລົກກ້າຮັບຈ້າງໄດ້ຈັກມັດແລ້ວມື້ນີ້? ຮະ? ໂອ້ ໝູ່ເຈົ້າບໍ່ ເດັກນ້ອຍແຮງນີ້ ຫຼືຫຼານ? ຮະ? ຫັນໜ້າມາ. ເສືອ ເສືອ ປີນໝາກລຳໄຍໃຫ້ເອື້ອຍກິນແດ່. ໝາກລຳໄຍ? ໂດຍ. ຢູ່ໃສໝາກລຳໄຍ? ເດ້ ກົກເຕ້ຍໆນະ. ສ້າງມີລົມແທ້ບາດນີ້ ມາລົກກ້າ ບໍ່ໃສ່ຮອດເສື້ອແຂນຍາວ ໝວກ ສົ້ງເສື້ອບໍ່ໃສ່ ລາຍອຳອ້ອຍຢູ່ບາດນີ້. ມື້ນີ້ໝູ່ເພິ່ນກໍໄດ້ ພໍດີຊ່ຳອັນນັ້ນເອົາຜົວແລ້ວ. ກົກຜູ້ສູງມັນມີນະ ກົກແດງຫຼາຍໆ. ຖ້າດຳນາບໍ່ໄທໂຕເດນີ້? ຮະ? ຢ່າມາຈີບນ້ອງກະຕຸກໄດ໋ ລາວເອົາຜົວລະ. ຄົນນ້ອຍນີ້ ໂອ້ ສ້າງເປັນເລີຍ. ສູລະວັງເດີ ສູໃຫ້ຕົກລົງມາໄດ໋. ເອື້ອຍກະແຕໄດ້ໂທມາຢູ່ບໍ່? ບໍ່. ລາວບໍ່ໄດ້ໂທມາຫຼິ້ນນຳເຈົ້າເທື່ອບໍ່? ມີແຕ່ນ້ອງໂທ. ເປັນຫຍັງບາດນະ? ມົດແດງຄົບ. ຮະ? ມົດແດງຄົບ. ຂຶ້ນໄປເຮັດຫຍັງຈະກິນນີ້? ຮະ? ເບິ່ງແດ່ ຮັງມັນສ່ຳ ສ່ຳກະພຸຍຕັດນີ້ ຍັງຂຶ້ນໄປ. ມັນຈະຂຶ້ນເດີບາດນີ້ ມົດແດງຄາບເຂົ້າຮັງມັນເດ້. ເອົາເດ້ ມົດແດງໂດດແຕ່ສຸດປາຍຮອດລຸ່ມ. ມັນວ່າອາຫານເນາະ. ໂດຍ. ມັນຄາບເຂົ້າຮັງ ເອົາອອກບໍ່ໄດ້ເດ້. ນີ້ ຄຸຍເສື້ອກັນແມຫຳ ມັນຈັ່ງເຫັນໂຕມົດແດງນະ. ໂອ້. ເປັນໃດຊະ ພີ່ອ້າຍໄລ່ເຈົ້າຄູ່ມື້ນີ້ ລາວຫຼິ້ນສາວແລ້ວບໍ່? ຍັງ. ລາວຍັງບໍ່ຫຼິ້ນສາວຢູ່. ເພິ່ນຊິໄປບວດຢູ່. ຮະ? ເພິ່ນຊິໄປບວດຢູ່. ເພິ່ນເວົ້າບໍ່? ໂດຍ. ເອົ້າ. ບໍ່ ບວດແກ້ປາກເດ້. ບໍ່ແມ່ນບໍ່ ບວດອົກຫັກຊ້ຳໃຈນະ? ບໍ່ ຄືຊິບວດ. ຍັງມັນຈະເກີດໃນດຽວ ມັນມີສອງຕົ້ນ. ຊ່າງເປັນອີ່ຫຼີ ໄປບວດແກ້ບ້າບາດ ໜີບວດເລີຍບາດນີ້ ບ່າວໄລເນາະ. ແມ່ນ. ບວດຈະເປັນນາທ່ານບໍ່? ຍັງບໍ່ໄດ້ບວດດອກ. ມື້ໃດລະຊິໄປບວດນະ? ບໍ່ ບວດ ຊິບວດບ້ານນີ້ແຫຼະ. ແບບວ່າບວດ 20 ປີຊື່ບໍ່? ແມ່ນ. ຮະ? ຮອດປານນັ້ນ. ບໍ່ ລາວບວດແບບວ່າອາຍຸ 20 ປີລະບວດແບບນີ້ບໍ່? ແມ່ນ. ຢາກຂຶ້ນໄດ໋ບາດນີ້ ກີ້ນີ້ໄຫ້ແລ້ວຍັງຊິມາຂຶ້ນອີກຢູ່. ໄປເອົາເກີບ. ໂອ້ຍ ເອົ້າ ສຽງຫຍັງຫັ້ນນະ? ແມ່ນວ່າຂ້ອຍຈະຂຶ້ນເອົາໝາກມ່ວງນີ້ໄດ້ບໍ່? ເພິ່ນບໍ່ຮ້າຍບໍ່? ບໍ່ໄດ້. ຮະ? ໄດ້. ປ່ອຍມັນຫຼົ່ນຖິ້ມນີ້ເສຍດາຍເດ້ນີ້ ເບິ່ງແດ່ ກອງປ້ານດິນໜຶ່ງ ເພິ່ນບໍ່ໄດ້ກິນຈັກໜ່ວຍ ສະແດງວ່າປີນີ້ເນາະ. ໂດຍ. ປ່ອຍມັນຫຼົ່ນຖິ້ມເບິດ. ໂອ້ ບໍ່ຫຼາບໄດ໋. ເວລາເຈົ້າຂຶ້ນກິນເຂົ້ານີ້ ເຈົ້າຂຶ້ນກິນເຂົ້າຢູ່ໃສນີ້? ຖຽງ. ຖຽງນຳເພິ່ນນະ? ໂດຍ. ໂອ້ ຕ່າງເພິ່ນອີ່ຫຼີນີ້ເນາະ ຂ້ອຍມາມື້ນີ້ເພິ່ນກໍຢາກຮ້າຍແລ້ວ ຂອງເຮົານີ້ເນາະ. ໃຜ? ເຈົ້າຂອງນາແຫຼະ. ບໍ່. ມາຍາດຄົນງານເພິ່ນແລ້ວ ຊິວ່າຄົນງານບໍ່ໄດ້ລົກກ້າ. ເພິ່ນບອກວ່າ ເປັນໄດສະ ຜູ້ທຸກອັນນັ້ນນະ ເພິ່ນໃຫ້ຂ້ອຍສຳພາດຢູ່ບໍ່? ສຳພາດຢູ່. ອໍ ລູກເພິ່ນຈັກຄົນນະ? ເດ້ ຜູ້ໃຫ້ຫວ່າງໜຶ່ງນີ້ເດ້. ຜູ້ດຽວນັ້ນບໍ່? ສອງຄົນກັບອ້າຍເພິ່ນວ່າ ເອົາໝູແດງອອກໃຫ້ແດ່ເດ້. ເພິ່ນກໍລ້ຽງລູກ ດຳນາຮັບຈ້າງ ເອົາເງິນໄປຊື້ເຂົ້າ. ອໍ ບໍ່ງ່າຍປານໃດແລ້ວ ດຳນາຜົງເນາະ. ມັນຄົງໄຂ່ເບິດແລ້ວ. ເຈັບເບິດເນາະ. ໂດຍ. ເຈົ້າກໍອາບນ້ຳຢູ່ບໍ່ ລົກກ້າແລ້ວເມືອນະ? ອາບ. ມອມແມມແທ້ຊະ. ເອົ້າ ເຂົາລົກແຕ່ ເຂົາລົກແລ້ວກະ ເຂົາລົກແລ້ວກະ ເພິ່ນເອີ້ນໄປອຸ້ມລູກໃຫ້ເພິ່ນ. ແລ້ວອັນນັ້ນເດ້ ນ້ອງເຈົ້າໄດ້ບໍ່ໄດ້ໄຫ້ຢາກມານຳເຈົ້າບໍ່? ເພິ່ນກໍໄຫ້ຢູ່. ຮະ? ເພິ່ນກໍໄຫ້ຢູ່. ໄຫ້ຄືກັນ. ໂດຍ. ແມ່ນບາດ ຜູ້ນ້ອຍນະ ຜູ້ນ້ອຍນັ້ນເລີຍ ຄັນໂທເຫັນໜ້າເຈົ້າແລ້ວເພິ່ນໄຫ້. ໂດຍ. ຄົນເຄີຍ ບອກເພິ່ນວ່າ ເອົາໃຫ້ຮຽນປິດເທີມກ່ອນຊິມາ ບັດນີ້ເພິ່ນ ປິດເທີມກ່ອນເພິ່ນຊິມານຳເຈົ້າ. ຊິມາລີ້ ດຽວເພິ່ນຊິກັບໄປຮຽນຄືເກົ່າ. ພໍ່ເຈົ້າໄດ້ບໍ່ຮ້າຍເຈົ້າບໍ່? ເຈົ້າບໍ່ເມືອຢູ່ພຸ້ນນະ? ຮະ? ລາວວ່າໃຫ້ເຈົ້າເມືອຢູ່ພຸ້ນກັບຜົວ ແລ້ວເຈົ້າພັດບໍ່ເມືອ ແນວລາວຮ້າຍແທ້. ເອີ ເພິ່ນເວົ້າຕາມແຕ່ເຮົາ ເຮົາກໍບອກເພິ່ນແລ້ວເດ້ ຄັນອ້າຍຢູ່ຫັ້ນ ເຮົານະບໍ່ເມືອ. ຄັນອ້າຍຍັງຢູ່ໃນຫັ້ນໃດ໋. ໂດຍ. ເປັນຈັ່ງໃດ ເຈົ້າຢ້ານລາວຮ້າຍບໍ່? ເຮົາເຄີຍຜິດກັນກັບອ້າຍ. ອ້າຍຫຍັງວ່າຊື່ລາວນະ? ໂອຍ. ໂດຍ. ເອີ ອ້າຍໂອຍ. ລາວກໍບໍ່ເອົາເມຍລາວກໍເນາະ. ໂດຍ. ຫຼາຍປີແລ້ວເນາະ ຮອດແລ້ວບໍ່ 20 ລາວ? ໂດຍ. ຖາມຈິງໆ ນ້ອງກະຕຸກ ຊີວິດຕອນທີ່ຍັງເດັກນ້ອຍກັບຊີວິດຕອນເອົາຜົວແລ້ວນີ້ ເຈົ້າມີຄວາມສຸກຕອນໃດ? ໃຊ້ຊີວິດມີຄວາມສຸກກວ່າກັນ? ຕອນເອົາຜົວ. ຕອນເອົາຜົວມີຄວາມສຸກກວ່າ? ໂດຍ. ຊ່າງວ່າ ຢ້ານວ່າ ຊ່າງວ່າແຄ່ນັ້ນເດ້. ເງິນເຮົາໄປຫາເອງຄືຕອນນັ້ນ. ເຈົ້າລະ ມີຜົວລະມີຄວາມສຸກກວ່າເນາະ. ໂດຍ. ຢ້ານວ່າຕອນມີຜົວລະມັນກົດດັນ ບໍ່ຢາກເຮັດວຽກ ກໍບໍ່ໄດ້ ກໍໄດ້ເຮັດໄດ໋ ມີຜົວ. ຕອນຍັງນ້ອຍນີ້ ບໍ່ຢາກເຮັດວຽກລະໄຫ້ໂລດໄດ໋. ຈ້າ ຕອນແຕ່ນ້ອຍເຮົາທຸກກວ່າໝູ່ເຮົາເວົ້າເດີ. ເປັນໃດຄືວ່າທຸກຕອນນ້ອຍໆນະ? ຕອນແຕ່ນ້ອຍນະ ແມ່ຄຸມ. ເພາະວ່າແມ່ເຈົ້າບໍ່ໄດ້ຢູ່ແຕ່ເຫິງແລ້ວ. ໂດຍ ທໍລະມານຊ່ຳ ຊ່ຳເພິ່ນໄຫ້ແຫຼະ ແມ່ຄຸມໄປລົກກາຍ ໂອ້ຍ ນັ່ງໄຫ້ຢູ່ໄຫ້ນາ ໄມ້ແສແມ່ນຳ. ກໍໄປແລ້ວບາດ. ຕອນນີ້ນະມີຄວາມສຸກກວ່າເນາະ. ໄດ້ໜຶ່ງມັດກໍໄຫ້ອີກ. ຊຸມື້ນີ້ໄດ້ຢ່າໄຫ້ແລ້ວບໍ່? ໂດຍ. ລົກກາໄດ໋. ໂດຍ. ຈົນມາລົກຜູ້ດຽວເນາະ. ໂດຍ. ໄຫ້ແລ້ວ ນັ່ງໄຫ້ກໍຕາຕູບຕາປູຫັ້ນແຫຼະ. ຊ່ຳຊິໄຫ້ແຕ່ກີ້ເນາະ. ໂດຍ. ຊຸມື້ນີ້ຢ່າໄຫ້ແລ້ວ. ໂດຍ. ແມ່ວ່າ ມຶງອີປລົກ ມຶງໄຫ້ຫາໂຫງບໍ່ລາວວ່າ. ເວົ້າໄປເຈົ້າກໍໄດ້. ຜົວເຈົ້າເດ້ ຮ້າຍເຈົ້າຢູ່ບໍ່? ບໍ່. ລາວບໍ່ເຄີຍຮ້າຍບໍ່? ບໍ່. ເອົາ ຂໍເງິນເພິ່ນໄປແປງໂທລະສັບ. ຂໍເງິນນຳເພິ່ນໄປແປງໂທລະສັບ. ໂດຍ. ເພິ່ນມາ ຂ້ອຍຊິພາໄປແປງວ່າ. ໂທລະສັບຕາຍບໍ່ດຽວນີ້? ບໍ່ແມ່ນ ໜ້າຈໍແຕກ ພິມກໍບໍ່ມີ. ອໍ ເຈົ້າກໍຢູ່ນຳປູ່ນຳຍ່າກະທຳໂຕເປັນຜູ້ໃຫຍ່ແລ້ວ ຕື່ນແຕ່ເຊົ້າ ລຸກໜຶ້ງເຂົ້າ ເປົ່າໄຟ ລ້າງຖ້ວຍ ເຮັດກິນ. ໂດຍ. ເຮັດກິນເປັນແລ້ວບໍ່? ເປັນແລ້ວ. ເຮັດຫຍັງແດ່ລະ? ຕົ້ມໄຂ່ບໍ່? ຕຳບັກຫຸ່ງ. ຕຳບັກຫຸ່ງກໍເປັນ. ແຕ່ບໍ່ມີບັກຫຸ່ງເນາະຢູ່ບ້ານ. ຕົ້ມໄຂ່ ຕົ້ມໝີ່ເປັນແລ້ວເນາະ. ໂດຍ. ໄຂ່ຢູ່ ຈະທອດໄຂ່ກໍເປັນແລ້ວ ຖືວ່າຜ່ານແລ້ວ. ແກງໜໍ່ໄມ້ເດ້? ເປັນ. ແກງໜໍ່ໄມ້ກໍເປັນແລ້ວ. ມື້ວານນີ້ກິນແກງໜໍ່ໄມ້. ມື້ວານນີ້ກິນແກງໜໍ່ໄມ້. ໂດຍ. ເບິ່ງແລ້ວຊະ ຕົ້ມໄຂ່ເປັນລະ ແກງໜໍ່ໄມ້ກໍເປັນລະ. ຈັກໂມງລະ? ດຽວນີ້ນະ ດຽວນີ້ 11 ໂມງລະ. ເພິ່ນຂຶ້ນແລ້ວບໍ່? ຍັງ. 11 ໂມງເຄິ່ງ. ເຮືອນເພິ່ນຢູ່ໃນໃສ ຄົນທີ່ວ່າທຸກຍາກຫັ້ນນະ? ເຮືອນເພິ່ນຢູ່ນີ້ນະ. ຮະ? ແນມໄປກໍເຫັນເດ້. ເຮືອນປູນນັ້ນບໍ່? ອໍ ແມ່ນ ເຮືອນໄມ້ນະ ເຫັນບໍ່? ຢູ່ໃສ? ຢູ່ພຸ້ນ ຄືເຮືອນໃຫຍ່ເດ້ຊະ. ເອີ ໃກ້ໆ ເຮືອນໃຫຍ່ ໃກ້ໆ ເຮືອນໃຫຍ່ນະ. ໂດຍ. ຫຼືຫຼັງໃຫຍ່ນັ້ນບໍ່? ຍາມແລ້ງເພິ່ນກໍຢູ່ພີ້ບໍ່? ຢູ່ພີ້. ຫຶ? ເພິ່ນຫາກໍມາ. ເພິ່ນຫາກໍມາ ໄດ້ປະມານປີ 2 ປີລະ. ເພິ່ນມາຢູ່ພີ້ 2 ປີແລ້ວເນາະ. ເພິ່ນມີຜູ້ຊາຍສາມຄົນ ແມ່ຍິງຄົນໜຶ່ງ. ເປັນໄດ້ຈັ່ງວ່າຜູ້ຊາຍສາມ ພໍ່ຜູ້ໜຶ່ງ? ລູກລາວເອງ ຜູ້ຊາຍສາມຄົນ. ສີ່ທັງພໍ່ແລ້ວວ່າບັດນີ້. ໂດຍ. ບັດນີ້ນະ ຜູ້ແມ່ຍິງນະເສຍຊີວິດ. ສ່ຳເຮົານີ້ແຫຼະ 15 16. ອໍ ແລ້ວເພິ່ນມາຢູ່ໃນດິນໂຕເອງບໍ່ ຫຼືວ່າດິນໃຜ? ດິນໂຕເອງ. ເພິ່ນຊື້? ຜູ້ຊ່ອຍເຫຼືອຊື້. ໃຜລະ ຜູ້ຊ່ວຍເຫຼືອນະ? ບໍ່ຈັນ. ໂອ້ ເລີຍເພິ່ນຢູ່ພີ້ບາດນີ້ເນາະ. ໂດຍ. ເພິ່ນກະ ເພິ່ນຫາເງິນຊື້ເຂົ້າກິນບາດນີ້. ຫາເງິນຊື້ເຂົ້າລ້ຽງຊີບໄປແຕ່ລະມື້. ໂດຍ. ອໍ ໄປບໍ່ ຊິພາໄປຖ່າຍ. ໂຍ່ ບໍ່ຖ່າຍບໍ່ໄດ້ແລ້ວ ເພິ່ນພາດຳນາເນາະ. ເອີ ເພິ່ນໃກ້ຊິເລີກແລ້ວ. ດຽວຕອນເລີກກ່ອນ. ຊ່າງເປັນອີ່ຫຼີເນາະ. ໃຜລະ ເຈົ້າຢູ່ ເຈົ້າຕ້ອງດູເຮັດວຽກໄດ໋ ຢູ່ນຳຜົວ ແຟນເພິ່ນຮ້າຍໄດ໋. ເພິ່ນວ່າມ່ວນ ເບິ່ງເດັກນ້ອຍເຂົາຂຶ້ນກົກມ່ວງປາຍຫັ້ນນະ. ເຈົ້າຢ່າລູກ້ານີ້ ເຈົ້າຂຶ້ນນຳເພິ່ນບໍ່? ບໍ່ ເອົາ ຢ່າຕົກຕາຍ. ເອີ ຊ່າງເປັນອີ່ຫຼີ. ບາງຄົນເຂົາໃສ່ເຮົາຂຶ້ນກົກມ່ວງ ໂອ້ຍ ຄືຂຶ້ນບິດເອົາສອງສາມໝາກ ເຮົາກະໂດດລົງມາແລ້ວ. ອັນນັ້ນໝາກມ່ວງມັນຍັງບໍ່ທັນຮ່ວງຊ້ຳ. ໂດຍ. ຍັງປິດເອົາໄດ້ຢູ່ເນາະ. ໂດຍ ເອົາບໍ່ຊິປິດໃຫ້. ເອີ ມັນປິດບໍ່ໄດ້ ມັນມົດແດງ. ຕ້ອງໃຫ້ເດັກນ້ອຍຜູ້ມາຂຶ້ນ ເຂົາມັກຂຶ້ນ ຜູ້ຊອດປາຍມ່ວງເປັນສິບ ເຂົາເຮັດ. ເດັກນ້ອຍຂີ້ດື້ເດ້ແຖວນີ້. ຢູ່ໃສກໍດື້ເບິດຫັ້ນແຫຼະເດັກນ້ອຍ. ໃສ່ສຸດອີກ. ມາໂລກາໃສ່ເອື້ອຍໄປບັກຫຼ້າ ບັກຫຼ້າຄົນຫຼໍ່ເອີຍ ໂລກາກໍຊອດຄຳ ອັນຍ້ອງເອົາເລີຍນະ. ມື້ວານນີ້ບ່າວເມືອຕິສູຕິ ມາໂລກາໃສ່ເອື້ອຍໄປ ບັກຫຼ້າຄົນງາມຕິ ແລ່ນມາກໍຕຳກັນຄົນຄົນ. ບັດຍາມມັນອຶດບັດອັນຢາກໄດ້ໝາກມ່ວງສຸກນີ້ເນາະ. ໂດຍ. ຍາມນີ້ນີ້ມັນຫຼາຍແລ້ວບໍ່ກິນ. ຢູ່ບ້ານກໍຫຼາຍຢູ່ບໍ່? ຫຼາຍຢູ່ ກ້ອຍລົມແທ້ໆນີ້ ເປັນວ່າຝົນຕົກມາແຮງໜາວນີ້ເນາະ. ໂດຍ. ຕະກີ້ຖຽງເກົ່າເດ້ ສົງໄສນີ້ ເບິ່ງຈັ່ງມີກົກມ່ວງເນາະ. ເຈົ້າຮູ້ບໍ່ລຸງອາ? ບໍ່. ຖຽງລາວບໍ່? ໂດຍ. ເອີ ລາວນັ້ນຢູ່ ລາວຂໍຢູ່. ຊ່າງເປັນອັນນີ້ເນາະ ເພິ່ນຊິເລີກແລ້ວນະເນາະ. ໂດຍ. ເປັນໄດຊະນ້ອງກະຕຸກ ຜົວເຈົ້າຕົກລົງຊິໄປແຕ່ງຢູ່ບໍ່ເດືອນ 4 ນີ້ ຫຼືລາວຊິເລື່ອນໄປອີກ? ແມ່ນ. ລາວຊິຫາເງິນໃນໃສລະແຕ່ງ? ບໍ່ຮູ້ນຳເພິ່ນ. ລູກຊາຍລາວບັກຫຼາຍໆຄົນນະ ເນາະ. ໂດຍ. ຕ້ອງຫາເອົາເອງເດ້ ຈັ່ງໄດ້ລູກຊາຍຫຼາຍປານນະ. ໂດຍ. ຫາກັບເຈົ້ານີ້ບໍ່? ເພິ່ນຫາເພິ່ນກໍໂຮມໄວ້. ເພິ່ນໂຮມໄວ້. ຄັນໄດ້ລ້ານໜຶ່ງ ເພິ່ນໂຮມໄວ້ນຳແມ່ເພິ່ນ 500,000 ເອົາມາໃຫ້ເຮົາ 500,000. ຄັນໄດ້ລ້ານໜຶ່ງຫັ້ນໃດ໋? ໂດຍ. ໂອ້ ກໍປັນກັນຜູ້ລະ 250,000. ປັນກັນຊື້ກິນນະບໍ່? ໂດຍ. ແລ້ວໃຜຢາກຫຍັງກໍຊື້ກິນບາດນີ້ເນາະ. ໂດຍ. ແນວກິນເຮົາຊື້ເບິດ. ເປັນໄປທົ່ວທີບທົ່ວແດນແທ້. ເຈົ້າຢາກກິນແລ້ວເຈົ້າຍ່າງອອກໄປນອກພຸ້ນບໍ່? ບາງເທື່ອກໍຂີ່ລົດໄປ. ເຈົ້າຂີ່ລົດຈັກເປັນແລ້ວບໍ່ດຽວນີ້? ໂດຍ. ລົດໃຜລະ? ລົດພີ່ອ້າຍ. ລົດຈັກພີ່ອ້າຍໄລນະ. ໂດຍ. ພີ່ອ້າຍໄລແມ່ນລາວຍັງໄຫ້ຢູ່ວ່າ ກາງຄືນລາວໄຫ້ຄິດຮອດເອື້ອຍແຕ່. ລາວຢ່າແລ້ວບໍ່? ມື້ນະຊ່ວຍຍ້ອນເຮົາໄປ. ເປັນຫຍັງ? ເປັນຫຍັງວ່າຊ່ວຍ? ຕີນລັດຫົວ ບົດໄປແລ້ວກໍໄປປ່ຽນຕີນໃໝ່ເລີຍ. ຕີນລັດຫົວກໍວ່າຊ່ວຍ. ເອີ ອ້າຍແຮ່ງ ຄັນເວົ້າແນວນັ້ນ ອ້າຍຊ່ວຍພັນເທື່ອແລ້ວ ອ້າຍແຮ່ງຫົວດຸ. ຊ່ວຍສຸດແຫຼະນັ້ນອ້າຍເອີຍ. ເຂົາວ່າໂຊກບໍ່ດີເຂົາວ່າ. ເວົ້າໄປທົ່ວທີບທົ່ວແດນ ໂຊກບໍ່ດີ. ເພິ່ນເຮັດຫຍັງກິນຂຶ້ນຕອນທ່ຽງນີ້ເນາະ? ຍັງບໍ່ຮູ້. ຫືມ? ຍັງບໍ່ຮູ້. ເຮົາຢາກກິນເຝີ. ເຈົ້າຢາກກິນເຝີ? ໄປຊື້ໃຫ້ເຮົາກິນ. ຫາ ໄປຊື້ໃຫ້ກິນ. ໂດຍ. ຄັນຊັ້ນອ້າຍ ຈົ້າລະເມືອຢູ່ເຮືອນເຈົ້າເດີຊະ. ໂດຍ. ຕອນແລງຢ່າມາຫຼົກກ້ານະ ມັນຍ່າງມາຢູ່ພຸ້ນ ມາຊື້ມາພີ້ມັນຫຼາຍຄົນ ເຈົ້າບໍ່ອີ່ມເດ້. ອີ່ມ. ໂອ້ຍ ອາຍຄົນແລ້ວມານັ່ງກິນຜູ້ດຽວ ຊິໃຫ້ໝູ່ເບິ່ງບໍ່ຊະ? ເອີ. ເຈົ້າກໍເມືອນັ່ງກິນຢູ່ເຮືອນເຈົ້າພຸ້ນແຫຼະ. ເພິ່ນກໍຊິເຮັດຄືກິນຈັກ. ແຮ່ງກິນນຳເພິ່ນເລີຍແລ້ວຊະ. ມັນບໍ່ອີ່ມ. ຮະ? ໃຫ້ໜ້ອຍ ໃຫ້ໜ້ອຍເດັກນ້ອຍໃຫ້ຊື່. ເອີ ເຮົາເມືອເຮືອນເຮົາເອງກໍໄດ້. ໂຍ ມັນໃກ້ກວ່າເດ້. ໂດຍ. ເຮືອນເຈົ້າພັດຍ່າງຈະລັດໄປນີ້. ເດັກນ້ອຍສາມສີ່ຄົນນີ້ຂີ້ດື້ ຂີ້ດື້. ບາງມື້ເຂົາໄປຫຼົກຊ່ອຍເຮົາ 10 ມັດພຸ້ນແຫຼະ ເຂົາກໍຂຶ້ນບາດ. ເດັກນ້ອຍນະ. ໂດຍ. ມານີ້ເຂົາຄ້ານບໍ່ ມານີ້ຈັ່ງບໍ່ຫຼົກ. ຫຼົກຊ່ອຍເຮົາສອງມັດໄປເລີຍພຸ້ນ. ນັ້ນນະ. ໂດຍ. ອໍ ບໍ່ນັບໃຫ້ແລ້ວສອງມັດໜຶ່ງ. ໂດຍ. ເອື້ອຍບໍ່? ໃນປາກທາງນີ້ມີບໍ່ເຜີ ຫຼືຢູ່ແກ້ງແຮດພຸ້ນ? ຢູ່ແກ້ງແຮດ. ເບິ່ງຊິລັກສາຍເຂົາເຈົ້າກັນ.